ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວຫຼັງພາທ່ຽວ ພາພໍ່ແມ່ພີ່ນ້ອງ ພາ FC ທຸກຄົນມາເດີນທ່ຽວຍ່າງທ່ຽວຊົມບັນຍາກາດໄຮ່ເຂົ້າຈອມດອຍ ຢູ່ທາງພາກເໜືອປະເທດລາວເນາະ. ຕອນນີ້ກະຢືນຢູ່ຈອມດອຍເນາະ, ເຊິ່ງວ່າເປັນພາບບັນຍາກາດທີ່ຫາເບິ່ງໄດ້ຍາກທີ່ສຸດເນາະ. ເດີນທາງມາຮອດມາເຖິງຖືວ່າຄຸ້ມຄ່າຫຼາຍ. ມື້ນີ້ກໍບັງເອີນເນາະ ມາເຫັນຊາວບ້ານຊາວເມືອງ ເພິ່ນມານັ່ງພັກຜ່ອນກິນເຂົ້າເນາະ ທາງດ້ານພຸ້ນເລີຍ. ເພິ່ນພາຄອບຄົວ ພາລູກພາຫຼານມານັ່ງກິນເຂົ້າ ຊົມວິວ ຊົມບັນຍາກາດໄຮ່ເຂົ້າ ແລ້ວກະຊົມໝູ່ບ້ານທາງດ້ານນີ້ເນາະ. ຕ້ອງບອກເລີຍວ່າເປັນບັນຍາກາດ ເປັນທິວທັດທີ່ສວຍງາມຫຼາຍເນາະ, ເໝາະແກ່ການມານັ່ງພັກຜ່ອນ ກິນເຂົ້າກິນນ້ຳເນາະ, ມາທ່ຽວມາຊົມ. ໃຜທີ່ມັກທຳມະຊາດນະ ຢາກຈະແນະນຳໃຫ້ມາທ່ຽວທາງເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວນີ້ ຈະມີສະຖານທີ່ທ່ອງທ່ຽວງາມໆແບບນີ້ຫຼາຍບ່ອນເນາະ, ມີໄຮ່ເຂົ້າຫຼາຍ ເພາະວ່າຢູ່ທາງເໜືອນີ້ຈະສ່ວນຫຼາຍບໍ່ແມ່ນທົ່ງພຽງເນາະ, ຈະແມ່ນຈອມດອຍ ຈະມີໄຮ່ເຂົ້າເນາະ. ສ່ວນບ່ອນໃດທີ່ແຖວໃນເມືອງເປັນທົ່ງພຽງ ເພິ່ນກໍຈະເຮັດເປັນທົ່ງນາ ເຮັດນາເນາະ. ສ່ວນຢູ່ຈອມດອຍແບບນີ້ ເພິ່ນກໍຈະປູກເປັນເຂົ້າ ເຂົ້າໄຮ່ເນາະ. ດຽວຈະພາຍ່າງທ່ຽວຊົມບັນຍາກາດຢູ່ໄຮ່ເຂົ້າຈອມດອຍວ່າເປັນຈັ່ງໃດ. ປາດໂທ້ ງາມ. ເບິ່ງເນາະ ຢູ່ພຸ້ນກໍມີຕື່ມ ຈະມີສາຍນ້ຳຢູ່ຕີນພູດ້ານລຸ່ມນີ້ ມີປູມີປາຫຼາຍເດ້ ມີຂອງຄົບຂອງກິນ ມີອາຫານການກິນ ສັດປ່າຫຼາຍເນາະ. ຊາວບ້ານຢູ່ນີ້ບໍ່ໄດ້ໄປຕະຫຼາດເນາະ, ຢາກກິນເຂົ້າມີແຕ່ເລາະເຂົ້າປ່າ ລົງຫ້ວຍລົງຮ່ອງ ຫາເກັບຜັກຕາມພູຜາປ່າດົງເນາະ. ສ່ວນບ່ອນນີ້ກໍຈະມີຕູບ ເປັນຖຽງໄຮ່ງາມຂະໜາດ. ຢູ່ທາງດ້ານພຸ້ນກໍເປັນບ້ານຄົນ ງາມເນາະ. ໃຜທີ່ມັກທ່ອງທ່ຽວປະເທດລາວ ບໍ່ວ່າຈະຢູ່ໃນເມືອງ ຫຼືວ່າຢູ່ດອຍ ສະຖານທີ່ຕ່າງໆ ບໍ່ວ່າຈະວິຖີຊີວິດຜູ້ຄົນຢູ່ດອຍ ຫຼືວ່າແຫຼ່ງທ່ອງທ່ຽວຢູ່ໃນເມືອງ ກໍຕິດຕາມຊ່ອງບ່າວຫຼັງພາທ່ຽວເນາະ. ຈະພາທ່ຽວຊົມຢູ່ປະເທດລາວເນາະ ທົ່ວທຸກບ່ອນ ບໍ່ວ່າພາກເໜືອ ພາກໃຕ້ ພາກກາງ ຈະໄປຣີວິວໃຫ້ເບິ່ງເທົ່າທີ່ຈະຣີວິວໄດ້ເນາະ. ອັນນີ້ກໍແມ່ນຖຽງໄຮ່ ຖຽງໄຮ່ນີ້ກໍງາມຂະໜາດເນາະ. ມຸງດ້ວຍຫຍ້າຄາ ແລ້ວກໍລ້ອມດ້ວຍປ່າໄມ້ເຫ້ຍ ຄັກຂະໜາດເນາະ. ປະມານນີ້ ໂອ້ຍ ມຸງແດດມຸງຝົນນີ້ເຢັນເນາະ ບໍ່ຢ້ານຝົນຈະສະເຂົ້າ. ປາດ ງາມໆ. ຊ່ອງບ່າວຫຼັງພາທ່ຽວນີ້ຈະມີພາບທຳມະຊາດງາມໆແບບນີ້ ໃຫ້ FC ທຸກຄົນນີ້ໄດ້ທ່ຽວຊົມໄປນຳກັນທຸກມື້ເນາະ. ຈະມີແຕ່ພາບງາມໆແບບນີ້ເນາະໃຫ້ເບິ່ງ. ບ່າວຫຼັງພາທ່ຽວເປັນຄົນມັກທ່ຽວມັກຫຼິ້ນທຳມະຊາດຕັ້ງແຕ່ນ້ອຍເນາະ. ເບິ່ງສ່ຳໃດກໍບໍ່ເບື່ອເນາະ. ຂີ່ລົດກາຍທຸກມື້ທຸກມື້ ບໍ່ຮູ້ວ່າຢູ່ນີ້ມີທຳມະຊາດທີ່ສວຍງາມແບບນີ້. ຂະໜາດວ່າຢູ່ເປັນບ້ານຂອງເຈົ້າຂອງແທ້ໆນະ ກໍຍັງວ່າຂີ່ລົດກາຍເນາະ. ມື້ນີ້ລອງເຂົ້າມາເບິ່ງກໍຮູ້ສຶກວ່າຄຸ້ມຄ່າເນາະ ເພາະວ່າສວຍງາມຫຼາຍ. ໂອ້ ບ່າວຫຼັງມາເບິ່ງຖຽງໄຮ່ເພິ່ນນີ້ນີ້ ຖືກໃຈຂະໜາດ ມັກແທ້ມັກວ່າເນາະ ຖຽງໄຮ່ນີ້ ສຸດຍອດເລີຍ. ເປັນຖຽງທີ່ວ່າມົນໆນະ ງາມເນາະ ເຂົາເຈົ້າອອກແບບຖຽງນີ້. ຖ້າວ່າແຕ່ງເປັນຣີສອດນີ້ ໜ້າຈະມີຄົນມາພັກຫຼາຍຢູ່. ກາງບ້ານກໍຢູ່ພຸ້ນເນາະ ກາງບ້ານນະ. ຟ້າມືດລະ ຝົນໜ້າຈະຕົກມື້ນີ້ນະ ໜ້າຈະຕົກປະມານຕອນ 6 ໂມງແລງນີ້ເນາະ ຕາມທີ່ເບິ່ງສະພາບອາກາດນະ. ແຕ່ວ່າຕອນທີ່ຝົນບໍ່ຕົກກໍຈະເກັບພາບບັນຍາກາດງາມໆໃຫ້ເບິ່ງເນາະ. ງາມແທ້ງາມວ່າ ສຸດຍອດເນາະ ທຳມະຊາດບ້ານເມືອງລາວ. ເກັບບັນຍາກາດລອບໆເລີຍເນາະ ເປັນກ້ອງອ້ອມເລີຍນະ ໃຫ້ເບິ່ງນຳກັນວ່າສະຖານທີ່ແຫ່ງນີ້ມັນເປັນຈັ່ງໃດເນາະ ຄວາມງາມ. ສຸດຍອດ ແມ່ນບໍ່ ພໍ່ແມ່ພີ່ນ້ອງ? ໃຜທີ່ຕິດຕາມຊ່ອງບ່າວຫຼັງພາທ່ຽວ ບໍ່ຜິດຫວັງແນ່ນອນເນາະ. ເປັນຄົນມັກທ່ຽວຊົມທຳມະຊາດ ແລ້ວກະທ່ຽວຊົມສະຖານທີ່ຕ່າງໆ ໄປທ່ຽວ ໄປຫຼິ້ນ ໄປທ່ຽວ ມັກທ່ອງທ່ຽວ ເວົ້າງ່າຍໆເນາະ. ບ່ອນໃດງາມໆ ຖ້າວ່າໄດ້ໄປເຫັນກໍຈະເກັບພາບໃຫ້ເບິ່ງ ແຕ່ວ່າໜ້າເສຍດາຍທີ່ບ່າວຫຼັງພາທ່ຽວ ທີ່ວ່າເປັນຄົນທີ່ວ່າເກັບພາບ ຖ່າຍພາບບໍ່ຄ່ອຍເກັ່ງນະ. ທີ່ຈິງຖ້າວ່າແມ່ນຄົນທີ່ວ່າຊ່າງພາບມືອາຊີບເກັ່ງໆນີ້ ມາເກັບພາບແຖວບໍລິເວນນີ້ຕ້ອງສຸດຍອດເລີຍເນາະ ເພາະວ່າເຂົາເຈົ້າຈະຮູ້ມຸມກ້ອງທີ່ວ່າມຸມໃດງາມ ມຸມໃດບໍ່ງາມນະ ເຂົາເຈົ້າຈະຮູ້. ແຕ່ວ່າບ່າວຫຼັງພາທ່ຽວນີ້ບໍ່ຮູ້ປານໃດ ບໍ່ເກັ່ງເນາະ ຈະເຮັດສຸດຝີມື ເຮັດເທົ່າທີ່ເຮັດໄດ້ເນາະ ເກັບພາບບັນຍາກາດເທົ່າທີ່ຈະເກັບໄດ້ນະ ເພາະວ່າກໍບໍ່ໄດ້ເປັນມືອາຊີບເນາະ ເຮັດດ້ວຍໃຈມັກເນາະ. ຈະໄປພັກຜ່ອນໜ້ອຍໜຶ່ງກ່ອນ. ບ່າວຫຼັງເອົາລົດຈອດປະພຸ້ນ ບ່າວຫຼັງພາທ່ຽວນະ ຍ່າງມາທາງນີ້ ແຕ່ມາທາງນີ້ໜ້າສະບາຍກວ່າ ແຕ່ບໍ່ຮູ້ເນາະ ແຕ່ມາທາງນີ້ກໍດີຄືກັນ ເພາະວ່າຈະໄດ້ເກັບພາບບັນຍາກາດງາມໆເນາະ. ໄປພັກຜ່ອນກ່ອນບັດນີ້ນະ.